ນະຄອນຫຼວງວຽງຈັນ ສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026. ໃນນັ້ນ ເສດຖະກິດຂະຫຍາຍຕົວໃນລະດັບ 4.2 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ GDP ຄາດວ່າຈະບັນລຸ 55 ພັນກວ່າຕື້ກີບ ແລະ ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ 6 ພັນກວ່າຕື້ກີບ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຂອງນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 25 ພຶດສະພາ ໂດຍການເຂົ້າຮ່ວມຂອງທ່ານ ບົວສອນ ບຸບຜາວັນ ອະດີດການນຳຂັ້ນສູງຂອງສູນກາງ. ໃນພິທີ, ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ກ່າວເປີດກອງປະຊຸມວ່າ, ກອງປະຊຸມໃນຄັ້ງນີ້ແມ່ນການສະຫຼຸບລາຍງານໂດຍສັງເຂບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 ຂອງນະຄອນຫຼວງວຽງຈັນໃນອີກ 5 ປີຕໍ່ໜ້າ ຢ່າງມີຈຸດສຸມ ແລະ ຍົກໃຫ້ເຫັນໝາກຜົນຂອງການຈັດຕັ້ງປະຕິບັດໃນໄລຍະ 6 ເດືອນຕົ້ນປີ 2026 ແລະ ທິດທາງແຜນການທີ່ຕ້ອງຈັດຕັ້ງປະຕິບັດໃນ 6 ເດືອນທ້າຍປີ 2026 ບົນພື້ນຖານການຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຢ່າງຖືກຕ້ອງ, ສອດຄ່ອງ ແລະ ກົມກ່ຽວ, ເຊິ່ງເປັນບັນຫາທີ່ຕ້ອງຮຽກຮ້ອງມາຍັງບັນດາສະຫາຍຄະນະພັກ, ຄະນະກຳມະການປົກຄອງທຸກຂັ້ນທີ່ເຂົ້າຮ່ວມກອງປະຊຸມໃນມື້ນີ້ ໄດ້ພ້ອມກັນທົບທວນຄືນ ແລະ ນຳເອົາເນື້ອໃນຈິດໃຈດັ່ງກ່າວ ໄປຜັນຂະຫຍາຍເຂົ້າໃນຂະແໜງການ ແລະ ທ້ອງຖິ່ນຂອງຕົນ ໃຫ້ເກີດດອກອອກຜົນເປັນຮູບປະທຳ. ພິເສດ, ພວກເຮົາຈະໄດ້ຮັບຟັງການໂອ້ລົມທີ່ຈະກາຍເປັນເຂັມທິດຊີ້ນຳໃນການຈັດຕັ້ງຜັນຂະຫຍາຍບັນດາເນື້ອໃນຄາດໝາຍຂອງແຜນພັດທະນາເສດຖະກິດສັງຄົມ ຈາກທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີແຫ່ງ ສປປ ລາວ. ໃນກອງປະຊຸມ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານໂດຍສັງເຂບ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຂອງນະຄອນຫຼວງວຽງຈັນວ່າ 6 ເດືອນຕົ້ນປີ ເສດຖະກິດນະຄອນຫຼວງວຽງຈັນຂະຫຍາຍຕົວໃນລະດັບ 4.2 ສ່ວນຮ້ອຍ, ແຜນການປີໃຫ້ບັນລຸ 8 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ GDP ຄາດວ່າຈະບັນລຸ 55,194.57 ຕື້ກີບ, ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ 6,708.09 ຕື້ກີບ, ສະເລ່ຍທັງພູດສູນກາງ ແລະ ທ້ອງຖິ່ນເທົ່າກັບ 47.33 ສ່ວນຮ້ອຍຂອງແຜນການປີ, ຄາດຄະເນໝົດປີໃຫ້ໄດ້ 100 ສ່ວນຮ້ອຍ ແລະ ຈະສູ້ຊົນໃຫ້ໄດ້ເກີນແຜນ 10 ສ່ວນຮ້ອຍຂຶ້ນໄປ, ປະຕິບັດລາຍຈ່າຍໄດ້ 359.30 ຕື້ກີບ, ເທົ່າກັບ 47 ສ່ວນຮ້ອຍຂອງແຜນການປີ, ໄດ້ສຳເລັດໂຄງການສ້ອມແປງທາງຫຼວງແຫ່ງຊາດຂອບເຂດນະຄອນຫຼວງວຽງຈັນ ຈຳນວນສີ່ເສັ້ນທາງຄື ທາງເລກທີ 13 ໃຕ້, ທາງເລກ 10, ທາງເລກ 11 ເໜືອ ແລະ ທາງ 450 ປີ, ໄຟແດງດົງໂດກຫາທ່ານາແລ້ງ. ມີລວງຍາວທັງໝົດ 149 ກິໂລແມັດ, ສຳເລັດການກໍ່ສ້າງເສັ້ນທາງເບຕົງເຈັດເສັ້ນທາງ, ລວງຍາວ 40.8 ກິໂລແມັດ, ເທົ່າກັບ 68 ສ່ວນຮ້ອຍຂອງແຜນການປີ. ບູລະນະ ແລະ ສ້ອມແປງເສັ້ນທາງໄດ້ 53 ເສັ້ນທາງ, ລວງຍາວ 195.5 ກິໂລແມັດ, ເທົ່າກັບ 51.44 ສ່ວນຮ້ອຍຂອງແຜນການປີ. ສຳຫຼວດອອກແບບເສັ້ນທາງໄດ້ເກົ້າເສັ້ນທາງ, ສຳເລັດໂດຍພື້ນຖານການສຳຫຼວດອອກແບບຮ່ອງລະບາຍນ້ຳ 11 ຮ່ອງ, ຄວາມຍາວທັງໝົດ 31.7 ກິໂລແມັດ ແລະ ວຽກງານອື່ນໆ. ສຳລັບທິດທາງແຜນການ 6 ເດືອນທ້າຍປີ 2026 ແມ່ນຈະສູ້ຊົນປະຕິບັດຫົກເປົ້າໝາຍໃຫ້ມີຜົນສຳເລັດຄື ໜຶ່ງ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທຸກທ່າແຮງບົ່ມຊ້ອນ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄວາມເຂັ້ມແຂງ, ໝັ້ນທ່ຽງ ແລະ ຍືນຍົງ. ສອງ, ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ສາມາດຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ. ສາມ, ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ພັດທະນາສັງຄົມໃຫ້ມີການຂະຫຍາຍຕົວ ແລະ ມີຄຸນນະພາບສູງຂຶ້ນ. ສີ່, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມຍືນຍົງ ແລະ ສາມາດກຽມພ້ອມຮັບມືກັບການປ່ຽນແປງດິນຟ້າອາກາດ ແລະ ໄພພິບັດຕ່າງໆ. ຫ້າ, ການເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນຢ່າງກວ້າງຂວາງ ແລະ ມີປະສິດທິຜົນ. ຫົກ, ການຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ, ການເມືອງມີສະຖຽນລະພາບ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ຍຸຕິທຳ ແລະ ສີວິໄລ.